ໂອເຄ ສະບາຍດີເນາະ. ມື້ນີ້ຊິມາແກ້ຂໍ້ທີ 6 ເນາະ. ຂໍ້ທີ 6 ນີ້ເຂົາເຈົ້າບອກວ່າໃຫ້ x1 x2 ໄປເຖິງ x10 ເນາະ ເປັນຂໍ້ມູນລຽນຈາກນ້ອຍໄປຫາຫຼາຍນະ ໂດຍມີຄ່າກາງສະເລ່ຍເທົ່າ 15 ຄ່າກາງສະເລ່ຍເນາະ. ແນວຄິດ ພວກນ້ອງຕ້ອງຂຽນວ່າ ເນາະ ຄ່າກາງສະເລ່ຍ ໝາຍຄວາມວ່າ x1 ບວກ x10 ເນາະ ສະເລ່ຍ ສະແດງວ່າຫານສອງ ເພາະວ່າໂຕຄ່າກາງສະເລ່ຍ ຖ້າເວົ້າໄປແມ່ນ 5.5 ແມ່ນບໍ່? ແຕ່ວ່າຈະເວົ້າເປັນຕົວອັກສອນເທົ່າກັບ 15 ສະແດງວ່າ ໜຶ່ງ ນີ້ເທົ່າກັບ 30 ນີ້ ໂຕນີ້ແມ່ນໂຕທຳອິດທີ່ວ່າເຂົາເຈົ້າບອກເນາະ. ແລ້ວເຂົາເຈົ້າບອກວ່າໃຫ້ yi ເນາະ ໜຶ່ງສ່ວນສອງ xi ບວກ xi ບວກໜຶ່ງ ເຊິ່ງວ່າ i ໂຕນີ້ເທົ່າໜຶ່ງໄປເຖິງເກົ້າ ແມ່ນບໍ່? ຄ່າສະເລ່ຍ y1 y2 y3 ເຖິງ y9 ແມ່ນບໍ່? ເທົ່າກັບ 55 ຫານສາມ ແລ້ວຄ່າສະເລ່ຍໂຕນີ້ເທົ່າກັບເທົ່າໃດ? ນີ້ ເຮົາມາເບິ່ງບາດກ້າວທຳອິດກ່ອນເນາະ. ໂຕນີ້ ຄ່າສະເລ່ຍໂຕນີ້ ໝາຍຄວາມວ່າເນາະ ແທນໃສ່ເນາະ ຄ່າສະເລ່ຍໂຕນີ້ ຄ່າສະເລ່ຍ ເທົ່າໂຕນີ້ ສະແດງວ່າໂຕນີ້ມີຈັກໂຕ? ມີເກົ້າໂຕແມ່ນບໍ່? ໜຶ່ງ ມີ ຫານເກົ້າ ເທົ່າກັບເທົ່າໃດລະ? ນີ້ ເອົາໂຕນີ້ ໂຕນີ້ຄູນເຂົ້າໄປ ເກົ້າ ເທົ່າກັບຫຍັງ? ອັນນີ້ແມ່ນບໍ່? ແລ້ວໂຕນີ້ ນີ້ ໂຕນີ້ປັບ ມາປັບ ນີ້ y ໂຕນີ້ yi ເທົ່າກັບໜຶ່ງສ່ວນສອງ ແລ້ວກໍທັງໝົດ xi ບວກ xi ບວກໜຶ່ງ ສະແດງວ່າ ຖ້າກໍລະນີ y ເທົ່າໜຶ່ງ ສະແດງວ່າໜຶ່ງສ່ວນສອງ ໜຶ່ງ ນີ້ ເຫັນບໍ່? y ເທົ່າສອງ i ນີ້ເທົ່າສອງ ເປັນຢູ່ ເທົ່າສາມ ຖ້າເທົ່າເກົ້າເດ້ ນີ້ເກົ້າ ໂຕນີ້ 10 ເທົ່າກັບໜຶ່ງ ຫົກ ຫ້າ ນີ້ ນີ້. ບັດນີ້ ເຮົາມາເບິ່ງນຳກັນ ສອງນີ້ມີຈັກໂຕ? x2 ມີສອງໂຕ x3 ກໍມີສອງໂຕ x9 ກໍມີສອງໂຕ ແຕ່ວ່າ x1 ກັບ x10 ອັນນີ້ມີແຕ່ໂຕດຽວເນາະ ສະແດງວ່າແນວນີ້ ໜຶ່ງສ່ວນສອງ ໜຶ່ງ ໂຕນີ້ແມ່ນບໍ່? ບວກໃຫ້ຢ່າງລະສອງໂຕແມ່ນບໍ່? ໂຕນີ້ x9 ເທົ່າກັບໜຶ່ງ ຫົກ ຫ້າ ໂຕນີ້ ນີ້ ແລ້ວໂຕນີ້ເທົ່າກັບເທົ່າໃດ? ໂຕນີ້ນະ ໂຕນີ້ເທົ່າກັບ 30 ເອົາ 30 ມາແທນໃສ່ນີ້ເປັນຢູ່ 15 ແມ່ນບໍ່? ແລ້ວເອົາໂຕນີ້ ໂຕນີ້ ເອົາສອງນີ້ຂັດກັນໄປ ຈະໄດ້ຢູ່ເທົ່າໃດລະ? ເທົ່າກັບ 165. ບາດນີ້ເຮົາບວກໂຕ x1 ກັບ x10 ໃສ່ ຖ້າວ່າເຮົາບວກໃສ່ຝັ່ງນີ້ ສະແດງວ່າເຮົາບວກໃສ່ແມ່ນຢູ່ x1 x2 x3 ບວກໃສ່ເຂົ້າໃນເລີຍ x10 ຍ້າຍໂຕນີ້ເຂົ້າມາ ແລ້ວກໍບວກໂຕຄືອ້າຍວ່າຫັ້ນ ບວກໜຶ່ງໃສ່ ໂຕນີ້ລົບກັນຍັງເຫຼືອ 150 ເນາະ ແລ້ວໂຕນີ້ເທົ່າກັບ 30 ນີ້ ໂຕນີ້ເທົ່າກັບ 30 ຄືເກົ່າ ຈະໄດ້ຢູ່ ເນາະ ໂຕນີ້ 100 ໂຕນີ້ນີ້ ໂຕນີ້ແມ່ນເງື່ອນໄຂໂຕທີສອງເຂົາເຈົ້າເວົ້າເນາະ. ແລ້ວຕໍ່ມາເຂົາເຈົ້າບອກວ່າ ເນາະ ເຂົາເຈົ້າບອກວ່າ ແລ້ວຄ່າສະເລ່ຍຂອງໂຕນີ້ ນີ້ ມີຈັກໂຕລະ? ມີ 10 ໂຕເນາະ. ຄ່າສະເລ່ຍຂອງໂຕນີ້ ສຳລັບທຸກໆຄ່າຂອງ i ເທົ່າ 1 ໄປເຖິງ 10 ສະແດງວ່າ ຄ່າສະເລ່ຍຂອງ ສຳລັບ i ເທົ່າ 1 ເຖິງ 10 ຂຽນແບບຊີ້ກໍໄດ້ເນາະ ແມ່ນເທົ່າໃດ? ມີຈັກໂຕ? ຖ້າວ່າ i ເທົ່າ 1 ກໍ 1 ເນາະ i ເທົ່າ 2 ເດ້ ກໍ 2 i ເທົ່າ 10 ໂຕນີ້ກໍ 10 ມີຈັກໂຕ? ມີ 10 ໂຕເນາະ. 10 ອັນນີ້ຈະໄດ້ 1 ບວກ 3 ບວກໄປເຖິງ 10 ໂຕນີ້ 10 ໂຕນີ້ອອກໂຕໃດ? ນີ້ ໂຕຢູ່ເທິງ 180 ໂຕນີ້ໃຊ້ສູດແມ່ນຫຍັງລະ? ອອກຢູ່ເທົ່າໃດ? 10 10 ບວກ 1 ຫານ 2 ນີ້ສ່ວນ 10 ໄດ້ເທົ່າໃດລະ? ໂຕນີ້ 180 ໂຕນີ້ຈະໄດ້ຢູ່ ໂຕນີ້ຈະໄດ້ຢູ່ 55 ຫານ 10 ເທົ່າກັບເທົ່າໃດ? 235 ຫານ 10 ຈະໄດ້ຢູ່ 23.5 ເນາະ. ອັນນີ້ຄຳຕອບເນາະ ໂຕນີ້ແມ່ນຄຳຕອບ ສະແດງວ່າ 23.5 ນີ້ເປັນຄຳຕອບຂອງໂຈດຂໍ້ນີ້. ເອົາ ສຸດທ້າຍນີ້ກໍຝາກກົດໄລກົດແຊເປັນກຳລັງໃຈໃຫ້ອ້າຍທຳຄລິບວິດີໂອຕໍ່ໄປເນາະ. ຂໍຂອບໃຈໃຫ້ທຸກຄົນຕັ້ງໃຈຮຽນ.